ກາບທັກທາຍສະບາຍດີ FC ເນາະ ທີ່ຮັກແພງ ບໍ່ວ່າທັງພາຍໃນ ແລະ ຕ່າງປະເທດເນາະ ທີ່ຮັບຊົມ ແລະ ຕິດຕາມຢູ່. ກະມື້ນີ້ກະບ່າວລືຊິມາເກັບນ້ຳຢາງເນາະ ເພາະວ່າເຮົາໄດ້ປາດແລ້ວ ນີ້ ມາເປັນຄອບຄົວເດີ ຊິມາເກັບນ້ຳຢາງຢູ່ສວນຢາງພາລາເນາະນີ້. ວ່າຊິໄດ້ໜ້ອຍຫຼືຫຼາຍສ່ຳໃດກໍຕິດຕາມນຳກັນເນາະ ວ່າເປັນຈັ່ງໃດ ເກັບແບບໃດເນາະ ກໍຕິດຕາມນຳກັນເດີພີ່ນ້ອງເດີ. ເອົາ ລໍຢູ່ຂຸມເນາະ ໃສ່ອ່າງກໍມີ ໃສ່ຂຸມກໍມີເນາະ ໃສ່ຂຸມດິນ. ມາເສຍອອກໃຫ້ເບິ່ງເນາະ ວ່າມັນກ້ອນໃຫຍ່ຫຼືກ້ອນນ້ອຍເນາະ ເພາະວ່າເຮົາເຮັດເປັນນ້ຳ ເປັນຢາງດ່າງເນາະ ຢາງກອດຂາຍເນາະ. ເສຍອອກໃຫ້ເບິ່ງເນາະ ນີ້ເນາະພີ່ນ້ອງ ນີ້ກ້ອນໃຫຍ່ອີ່ຫຼີ ອາຈາ ນີ້ເນາະ. ໂອ້ ຢ່າລືມ ຢາກໄປເມືອງ ນີ້ກ້ອນໃຫຍ່ເນາະ ປະມານ 40-50 ໂລ ປະມານນີ້ເນາະ. ນີ້ຫຼາຍ ສອງກ້ອນສາມກ້ອນເນາະ ໃນຂຸມນີ້ເນາະ ລູກເນາະ ລູກກຳລັງເກັບຢູ່ນີ້ ເພາະວ່າເຮົາໄດ້ເຮັດເປັນກ້ອນເນາະ ເອົາໃສ່ຢູ່ຂຸມເນາະ. ໂອ້ ມັນກໍສົມກັນຢູ່ເນາະ ຢູ່ໃດ ນີ້ ໂອ້ ຈະໄດ້ວ່າເມື່ອຍບໍ່ ພັນລະຍາ? ຫຼາຍເລີຍ ເກືອບຊິເຕັມວ່າເນາະ ນີ້ປະມານສອງຖານ. ນີ້ເກັບຢາງໃສ່ຂຸມເນາະ. ໂອ້ ເຫັນໄດ ນີ້ ມັນບໍ່ໄດ້ມາກູ້ເນາະ ມື້ນີ້ມັນມາກູ້ຊ່ວຍເນາະ ມັນບໍ່ໄດ້ມາກູ້ຈັກເທື່ອເນາະ ມື້ນີ້ພາມາກູ້ເນາະ ເພາະວ່າມັນກໍໃຊ້ເງິນຄືກັນເນາະ ກິນຂະໜົມຂະມຸນເນາະ ກໍເລີຍພາມາເນາະ. ຄົນທຸກເນາະ ຊາວສວນ ໜ້ອຍສ່ຳໃດກໍຕ້ອງມາເຮັດສວນເນາະ. ອ້າຍມັນຈົນ ຕ້ອງທົນດ້ວຍຄວາມລຳບາກ ເຖິງຊິທຸກຊິຍາກ ລຳບາກກໍອາຊີບຂອງເຮົາ. ສຳເລັດແລ້ວນ້ອງເອີຍ ໄດ້ ເຫັນແລ້ວນີ້ ໄດ້ສອງຂຸມເນາະ ນີ້ຂຸມໜຶ່ງເນາະ ກໍພໍສ່ຳນີ້ກ່ອນເນາະ ກໍຕິດຕາມຄລິບຕໍ່ໄປເນາະ. ສຳລັບຄລິບນີ້ກໍຂໍກ່າວວ່າສະບາຍດີ ຂໍຂອບໃຈ. ເດີນທາງກັບບ້ານ. ບໍ່ໄຫວ.